ຕ່ປຸປູ ແຕ່ປູ່ສັງກະສາ ຍ່າສັງກະສີ ເພິ່ນວ່າເນາະ ຮີດ 12 ຄອງ 14 ຊົນເຜົ່າບຣູເຮົາເນາະ. ຈຸດຫຼັກໆກໍແມ່ນວ່າ ງານລະປືບ ພີ່ນ້ອງເອີຍເນາະ. ເຮັດລະປືບນີ້ ຜູ້ບາງຄົນກໍວ່າ ແມ່ນຫຍັງເນາະອາຈານ? ງານລະປືບນີ້ຄືງານຫຍັງ? ເປັນບຸນປະເພນີບໍ່ ຫຼືວ່າອີ່ຫຍັງ? ເປັນບຸນບ້ານບໍ່ເນາະ? ບາງຄົນກໍບໍ່ເຂົ້າໃຈເນາະ. ອັນນີ້ການເຮັດລະປືບນີ້ ຊົນເຜົ່າບຣູເຮົານີ້ ເພາະວ່າ ເວົ້າງ່າຍໆກໍຄືບ້ານເຮົາວ່າ ເຮັດບຸນແຈກ ແຈກນຳພໍ່ນຳແມ່ ແລະບຸນແຈກ ແຕ່ວ່າຊົນເຜົ່າບຣູເຮົາຫັ້ນ ເປັນລະປືບ ແຕ່ວ່າຫຼາຍ ພີ່ນ້ອງຫຼາຍຄົນຕາຍໄປແລ້ວ ຍັງບໍ່ມີ ຍັງບໍ່ພຽງພໍກັນ ການຈະເຮັດບຸນຫັ້ນ ຍົກຕົວຢ່າງ ຜູ້ນີ້ຕາຍໄປ ຜູ້ນີ້ຊິເຮັດຜູ້ດຽວກໍແມ່ນເຮັດບໍ່ໄດ້ເດ້ພີ່ນ້ອງ ຕ້ອງໄດ້ ເວົ້າງ່າຍໆກໍຄືໃນຕະກຸນນັ້ນ ໃນກະສັດນັ້ນ ຍົກຕົວຢ່າງ ມີປ້າ ມີລຸງ ມີນ້າສາວ ນ້າບ່າວ ຊີ້ນະ ຕ້ອງໄດ້ເຮັດນຳກັນໝົດ ເອື້ອຍນ້ອງ ສົມມຸດວ່າມີເອື້ອຍນ້ອງຫຼາຍໆຄົນ 10 ຫຼືວ່າຫ້າຄົນ ເຈັດຄົນບໍ ກໍຕ້ອງໄດ້ເຮັດນຳກັນ ເຮັດນຳກັນແຫຼະ ເທື່ອ 5 ປີ 10 ປີ ຫຼືວ່າ 20 ປີ 30 ປີກໍມີ ເທື່ອ 50 ປີ ເຮັດເທື່ອໜຶ່ງ 50 ປີກໍຫຼາຍຄົນແຫຼະເນາະ ຕາຍ ເພາະວ່າເອື້ອຍນ້ອງຫ້າຫົກຄົນ ເຈັດຄົນ ຈົນມີຄອບມີຄົວ ຈົນວ່າສ່ຳລູກສ່ຳຫຼານກໍມີຄອບມີຄົວ ແລ້ວກະຄົນທີ່ຕາຍໄປກໍຫຼາຍແລ້ວ ແລ້ວຈັ່ງມາຄິດໄດ້ໃສ່ມີ ແລະເອົາພໍ່ເອົາແມ່ຂຶ້ນເຮືອນ ເພິ່ນເວົ້າເນາະ ຊົນເຜົ່າບຣູເຮົາ ແຕ່ວ່າຫຼາຍໆຄົນອາດຈະບໍ່ເຂົ້າໃຈເນາະ ແຕ່ວ່າຮີດໂຕນີ້ ຄູ່ມື້ນີ້ ປັດຈຸບັນນີ້ ເພາະວ່າລູກຫຼານເຮົາກະອອກຈາກບ້ານ ຄືເພິ່ນເວົ້າຫັ້ນແຫຼະ ຄັນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ ຄັນບໍ່ໄປຫາຮຽນກໍບໍ່ມີຄວາມຮູ້ ຄືເພິ່ນເວົ້າຫັ້ນແຫຼະເນາະ. ແນວນີ້ລູກຫຼານເຮົາ ຜູ້ບວດກໍມີ ຜູ້ໄປໄທກໍມີ ໄປໄທແຫຼະ ໄປຢູ່ນຳຫົວໜ້າ ຫຼືວ່າຢູ່ນຳເຮຍນຳເຊຍເຂົາ ນຳເຖົ້າແກ່ ເຖົ້າແກ່ພາເຮັດບຸນເຮັດສິນກິນທານ ສ່ຳລູກສ່ຳຫຼານເຮົາ ເຂົາກະ ລະບອບນີ້ເຂົາກໍປ່ຽນ ຫັນມາເຮັດບຸນເຮັດສິນກິນທານ. ຄືລູກຫຼານເຮົາກະ ສະໄໝນີ້ຊົນເຜົ່າບຣູເຮົາກະ ລູກຫຼານເຮົາກະໄປຮ່ຳໄປຮຽນ ໄປບວດ ໄປສຶກສາທາງດ້ານສາສະໜາເຮົາ ເຂົ້າໃຈເລິກເຊິ່ງທາງດ້ານສາສະໜາ ແລ້ວກະຫັນປ່ຽນເນາະ ຈະບໍ່ໄດ້ໃຊ້ຄືລະບອບເກົ່າ ຄືສະໄໝຄູ່ມື້ນີ້ເນາະ. ສະໄໝກ່ອນກະຜູ້ເຖົ້າບູຮານເພິ່ນພາເຮັດ ສ່ຳລູກສ່ຳຫຼານກະບໍ່ໄດ້ໄປໃສ ໃຫຍ່ມາກະມີແຕ່ເອົາລູກເອົາຜົວ ເອົາລູກເອົາເມຍ ພໍ່ເຖົ້າຜູ້ແກ່ເພິ່ນພາເຮັດອັນນັ້ນກະເຮັດໄປ ຂ້າງົວ ງົວຄວາຍກະຂ້າໄປຊີ້ແຫຼະນີ້ ມາເຮັດລະປືບເດ້ ເຮັດຄືຊີ້ແຫຼະນີ້ 10 ໂຕ 20 ໂຕ 30 ໂຕ 50 ໂຕກໍມີ ເອື້ອຍນ້ອງຫຼາຍກໍຫຼາຍໂຕ ເຮັດລະປືບເນາະ. ແທ້ຈິງແລ້ວ ມັນເຮັດບຸນເຮັດສິນກິນທານຫາພໍ່ຫາແມ່ຍາດຕິພີ່ນ້ອງ. ແທ້ຈິງແລ້ວມັນບໍ່ແມ່ນແບບນີ້. ອັນນີ້ຄືຄວາມເຊື່ອເນາະ, ແຕ່ວ່າສ່ຳລູກສ່ຳຫຼານ ເພິ່ນໄດ້ໄປຮ່ຳຮຽນສຶກສາຫຼາຍໆບ່ອນ, ຜູ້ເປັນອາຈານກໍມີ, ຜູ້ເປັນນັກປາດກໍຫຼາຍ. ເພິ່ນກໍສຶກສາມາແລ້ວ, ສິ່ງທີ່ວ່າພໍ່ແມ່ເຮັດແຕ່ສະໄໝກ່ອນມັນບໍ່ຄວນເນາະ. ເຖິງສ່ຳລູກສ່ຳຫຼານເພິ່ນກໍປ່ຽນ, ແຕ່ສະໄໝກ່ອນກໍບໍ່ໄດ້ສຶກສາ, ມີແຕ່ຜູ້ເຖົ້າຜູ້ແກ່ເພິ່ນພາເຮັດກໍເຮັດໄປ ເຮັດໄປ, ມີປະໂຫຍດຫຼືບໍ່ມີປະໂຫຍດກໍບໍ່ໄດ້ວ່າແນວໃດ ກໍເຮັດໄປ. ແຕ່ວ່າສະໄໝຄູ່ມື້ນີ້ ບາງບ່ອນກໍຍັງເຮັດຢູ່, ບາງບ່ອນກໍປ່ຽນຫຼາຍ. ເພາະວ່າເປັນຫຍັງຈັ່ງປ່ຽນຫຼາຍ? ບາງບ່ອນກໍຜູ້ເຖົ້າຜູ້ແກ່ເຮົາກໍໝົດໄປແລ້ວ, ຍັງແຕ່ລຸ້ນໃໝ່ ເພິ່ນກໍປ່ຽນ. ເພາະວ່າຄືຂ້າພະເຈົ້ານີ້ແຫຼະ ກໍຊົນເຜົ່າບຣູ ກໍສຶກສາ ໄດ້ຮ່ຳໄດ້ຮຽນ ໄດ້ບວດສຶກສາ ແລ້ວກໍສິ່ງທີ່ດີກໍຄືທາງດ້ານສາສະໜາພຸດເຮົານີ້ ວິໄຈເບິ່ງວ່າ ໂອ້ ຮີດໂຕນັ້ນກໍນຳໃຊ້ເປັນໄປບໍ່ໄດ້ແລ້ວ, ພາກັນເຮັດໄປແບບວ່າສິ່ງທີ່ມັນບໍ່ຖືກຕ້ອງ ແລ້ວກະສິ່ງທີ່ມັນບໍ່ເໝາະສົມ ກໍເລີຍປ່ຽນເອົາທາງດ້ານສາສະໜານີ້ ສາສະໜາເຮົາມາເຂົ້າສຶກສາພາຍທຳ ທາງພຸດທະສາສະໜາເຮົານີ້ ຈຶ່ງໄດ້ບຸນໄດ້ກຸສົນ. ສິ່ງນັ້ນກະໄດ້ຫຼືບໍ່ໄດ້ ກະມັນກະບໍ່ເໝາະສົມ. ເຮັດໄປແລ້ວມັນບໍ່ເໝາະສົມກະປ່ຽນ. ແຕ່ວ່າບາງບ່ອນກະຜູ້ເຖົ້າຍັງຫຼາຍເນາະ, ບາງບ້ານກະ ບ້ານໃດກະຍັງມີຜູ້ເຖົ້າຫຼາຍ ມີຜູ້ແກ່ຫຼາຍ. ສ່ຳລຸ້ນໃໝ່ກະບໍ່ຢາກກ້າວກ່າຍເນາະ, ຜູ້ເຖົ້າຜູ້ແກ່ເຮົາເຮັດແລ້ວກະ ສ່ຳເຮົາລູກຫຼານຊິໄປສອນຜູ້ເຖົ້າ ພັດບໍ່ກ້າສອນ ວ່າແນວນັ້ນຊະ, ກໍເລີຍປະໃຫ້ເພິ່ນເຮັດກ່ອນ. ນອກຈາກວ່າໝົດສ່ຳຜູ້ເຖົ້າຜູ້ແກ່ເພິ່ນແລ້ວກະ ຍັງລຸ້ນຫຼັງ ລຸ້ນສະໄໝຄູ່ມື້ນີ້ ເພິ່ນກະເປັນທິດເປັນຈານ ເພິ່ນກໍຊິບໍ່ເຮັດອີກ, ເພິ່ນກະຊິນຳທາງດ້ານສາສະໜານີ້ເຮັດເນາະ. ຍົກຕົວຢ່າງວ່າງົວໂຕໜຶ່ງ ຫຼືວ່າຜູ້ໃດບໍ່ມີກະຂ້າໝູໂຕໜຶ່ງ ເຮັດບຸນກະແລ້ວ.